ເພື່ອຄວາມພັກ ບໍ່ແມ່ນ ເພື່ອຄວາມຄັບຂັນເດ້ ເວລາລົດເຮົາຊິສອນ ຍົກ ໂດຍ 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 ລະ ຕັ້ງໃຈເອົາເດີ ໂດຍ ໂດຍ ສະບາຍດີ ໄປ ຕັ້ງໃຈເອົາ. ເຮົາຜູ້ດ້ອຍໂອກາດ ບໍ່ມີໂອກາດຮຽນຄືນ້ອງໆເພິ່ນ ເຫັນໃສ່ຊຸດດຳເສື້ອຂາວກະດີໃຈແລ້ວພີ່ນ້ອງເນາະ. ເປີດຄລິບເປີດພາບມາພັກເຊົາຢູ່ເຮືອນຊານບ້ານຊ່ອງເນາະ ພົບພໍ້ລົດນ້ອງໆເພິ່ນຈອດເຕັມຢູ່ເນາະ. ຈັ່ງຄລິບທີ່ແລ້ວນ້ອງໆເພິ່ນວ່າຊິມາກິນເຂົ້າກິນນ້ຳຢູ່ເຮືອນພີ່ນ້ອງເນາະ. ນ້ອງໄຊວ່າໜຶ້ງເຂົ້າໄວ້ຫຼາຍໆເນາະ. ປາໂທ້ ແຊວໆຢູ່ບ້ານ ໃສ່ຊຸດຂາວເຕັມເດີ່ນພີ່ນ້ອງເນາະ. ສະບາຍດີເດີນ້ອງໆເດີເນາະ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ. ປາໂທ້ ເປັດໄປຈັ່ງໃດມາຈັ່ງໃດ ກິນເຂົ້າກິນນ້ຳກັນເບິດສູ່ຜູ້ສູ່ຄົນແລ້ວບໍ່ນີ້? ຍັງບໍ່ໄດ້ກິນເຂົ້າຊ້ຳ. ປາໂທ້ ໃສ ໃຜສອບຜ່ານ ສອບບໍ່ຜ່ານຍັງບໍ່? ຄະແນນ 1.5 ໄດ້ 1.5 ຄະແນນ. ຄະແນນໃຜ 1.5? ວ່າເພິ່ນໄດ້ຍິນເຂົາປະກາດ. ແປັບໜຶ່ງ ແປັບໜຶ່ງ. ເອົາ ບາດນີ້ ໃສ ມີຫຍັງເອົາມາອ້າງມາອວດເບິ່ງແດ່. ໃສ ໄປໂຮງຮຽນມື້ນີ້ໄດ້ຫຍັງແດ່ນະ? ດີໆ ດີໆ. ໃສລະ ໃສມາເບິ່ງຢູ່. ຂ້ອຍຍັງຄືວ່າເບິ່ງຮູບຕົວເອງນະ. ເອີ ໃສມາເບິ່ງແດ່ ເບິ່ງນຳແດ່. ໃສນ້ອງຈິງ ນ້ອງຈະ ໃສນ້ອງຕາວອນ ຂໍນ້ອງຕາວອນເບິ່ງກ່ອນ. ໃຫ້ເບິ່ງຕົວເອງກິລາ. ຊິເປັນຫຍັງຫັ້ນນະ? ມັນບໍ່ເປັນຫຍັງດອກ. ໃຊ່ນະ ນີ້ໆ ຕອນຄູໄປເອົາ ໃສ ນ້ອງມາເບິ່ງຢູ່. ນັ້ນນະ ອັນນັ້ນບໍ່ເບິ່ງຊື່ ເປັນຫຍັງດອກ. ບໍ່ ໃຫ້ມາເບິ່ງ ເບິ່ງຜູ້ດຽວ. ໃສ ເບິ່ງກ່ອນ ເບິ່ງກ່ອນ ບໍ່ເປັນຫຍັງດອກ. ບໍ່ ຈະມາເບິ່ງໄວ້ ມາເບິ່ງ. ເອີ ກໍສ່ຳນັ້ນແຫຼະເນາະ. ບໍ່ງາມ ມາເບິ່ງ. ຂອບໃຈນ້ອງ. ໂທ້ ເບິ່ງ ຂໍອະນຸຍາດນັ່ງກ່ອນ. ນີ້ຄືນ້ອງໄຊນີ້ ເຫັນບໍ່? ນີ້ມັນຕ່າງໃຫ້ເບິ່ງຂາວ ເບິ່ງເຮົາດຳ. ຄ່ອຍໆ ເວົ້າ ຄ່ອຍເວົ້າ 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 ຄ່ອຍຈາເດີ. ຈັກປີແລ້ວລະ? ອັນນີ້ເພິ່ນເອີ້ນໃບຫຍັງນີ້ຫະ? ໃບເຂົ້າຫ້ອງ. ເອີ ເຂົ້າຢູ່ບ້ານດົງເນາະ. ແລະນາມສະກຸນ ໃບເຂົ້າຫ້ອງກັບເສັງ ນະບ່າວ ນະບ່າວ ນາງ ນະບ່າວເຮັດຈິງ ຜິດໃດ? ເອີຍ ເອີ ເອົາ ເນາະ ກໍສ່ຳນີ້ແຫຼະ ຮູບລຸ້ນນະບ່າວແຮງຊິເວົ້າອີສັງ ຕາກໍບໍ່ມີ ບໍ່ເຫັນຊິອາຍ. ພໍ່ເຮົາເບິ່ງຮູບພໍ່ເຮົາຕາບອດ. ຫັ້ນ. ສະບາຍດີພີ່ນ້ອງເນາະ. ສະບາຍດີ. ແຕ່ມີໃຜແດ່ຊິຢາກໃຫ້ນ້າບ່າວເບິ່ງ? ເອົາໃຫ້ເບິ່ງເລີຍ ນີ້ໆ ຢູ່ທ້ອງ. ເອົາດີໆ ເອົາດີໆເນາະ. ເອີ ນ້າບ່າວເບິ່ງຊື່ໆເນາະ ມັນຖືກມັນຕ້ອງຢູ່ບໍ່ເນາະ? ໃຫ້ກ້ອງເບິ່ງກໍໄດ້ເດີ. ເບິ່ງ ນ້າບ່າວເບິ່ງຊື່ໆ ມານ້ອງມາ. ຂ້ອຍໃຫ້ເບິ່ງແລ້ວ. ໃສ່ນ້ອງ ໃຫ້ເບິ່ງແດ່. ຮະ ຊິອາຍຫຍັງຫັ້ນນະ? ເອີຍ ແມ່ນແນວອາຍບໍ່ນີ້? ຮະ? ເອີ ບໍ່ເປັນຫຍັງດອກ ລຸ້ນນ້າບ່າວຍັງບໍ່ມີຕາແຫຼະ. ໃສ່ເບິ່ງ ຊິອາຍເຮັດຫຍັງ? ໂອ້ຍ ຮຽນບໍ່ໄດ້ບໍ່ວ່າແຮ່ງອາຍ ບໍ່ມີຢູ່ມີກິນບໍ່ວ່າແນວມັນອາຍ. ກິນເຂົ້າແລ້ວບໍ່ລະ? ຫືມ ໄດ້ກິນເຂົ້າແລ້ວ. ເປັນໃດພໍ່ເຈົ້າເຂົ້າໄປອີກບໍ່ ອັນທີ່ໄດ້ປາວິກນະ? ອັນນ່າ ເພິ່ນຍ້າຍແລ້ວ. ຍ້າຍແລ້ວ? ຍ້າຍແຕ່ມື້ວານ ຍ້າຍແຕ່ຕອນເຮົາໄປ ເພິ່ນຍ້າຍແລ້ວ. ເພິ່ນຍ້າຍໄປຢູ່ອັນເຊໂປນບໍ່ ບັດນີ້ບໍ່? ໂດຍ. ບໍ່ໄດ້ຖືເຂົ້າມາ ເຂົ້າທາງນີ້ກໍບໍ່ມີ ມີແນວກິນຢູ່ບໍ່ລະບັດນີ້? ຫັ້ນ ບໍ່ໄດ້ກິນເຂົ້າ ຊິພາກັນເຮັດໄດ້ບັດນີ້? ບໍ່ໄດ້ເຮັດຫຍັງ ກິນແລ້ວແຕ່ມື້ເຊົ້ານີ້ ກິນເຂົ້າກ່ອງ. ແລ້ວກັນເນາະ ບໍ່ວ່າພາ ບໍ່ມີເງິນພາກັນໄປຊື້ເຂົ້າບັດນີ້. ມີຢູ່. ໄປກິນເຂົ້າໄປ ແລ້ວໄປຈ່າຍໄປ. ບໍ່ເປັນຫຍັງກໍໄດ້. ເອີ ໄປຊິຮອດຄ່ຳບັດນີ້ ແລ່ເຂົ້າບາດ. ເອີຍ ໃຊ່ເບິ່ງຢູ່ລະ ເອີ ມັນຊິເປັນຕາອາຍຫຍັງຫັ້ນນະ ບໍ່ແມ່ນແນວອາຍ. ເບິ່ງ ຂ້ອຍຂີ້ຮ້າຍແຮງຄືເທີຍ. ເນາະ ມັນກໍສ່ຳນີ້ແຫຼະເນາະ. ມັນຕ່າງກັນ ອີກຢ່າງນະ ເບິ່ງ ຂ້ອຍຢາກຍ່ຽວ. ຄ່ອຍໆ ຜູ້ຂ້ອຍນີ້ຂີ້ຮ້າຍກວ່າ ແລ້ວນ້ອງນາວອນມາເບິ່ງຢູ່ຫະ? ຂ້ອຍງາມກວ່າໝູ່. ລີບ ຕາລີບ. ເປັນຫຍັງ ໂອ້ຍເນາະ. ເອົາປາກ ເອົາປາກ ຊິເປັນຫຍັງ. ທາງນ້າບ່າວອັນນັ້ນເດີ ນ້ອງເຈນີເດີ ໃສ່ຫຼ້າມາເບິ່ງຢູ່. ສ່ຳນີ້ແຫຼະເນາະ ເບິ່ງ ນ້າບ່າວຊິບອກເດີ ໃຫ້ມີການມີມາລະຍາດໃນການເບິ່ງ ນ້າບ່າວຊິເວົ້າເດີ ຫ້າມຫົວເລາະຄົນອື່ນເນາະ ເບິ່ງເຖິງຊິເປັນຈັ່ງໃດກໍຊ່າງ ເຮົາເບິ່ງມັນກໍຕ້ອງຊິ ເອົາ ຜູ້ໜຶ່ງຫົວຜູ້ໜຶ່ງ ມັນກໍເທົ່າທຽມ. ຕົວຈິງກໍແບບນັ້ນແລ້ວ. ຄົນນີ້ຈະມີໄຟ ບໍ່ແມ່ນ ບໍ່ໄດ້ ນີ້ມີໄຟວັນນີ້. ອັນວ່ານ້ອງເຈນີ ມື້ນີ້ທາງນ້າບ່າວເຂົ້າໄປອັນຊື້ນັອດກັບກະຕິກນ້ຳມາໃຫ້ເດີເນາະ ເປັນທາງພໍ່ໃຈດີຜູ້ເກົ່າຫັ້ນແຫຼະເນາະ ຜູ້ທີ່ສົມທົບຮ້ານບ້ານເຮືອນຈະມາເນາະ ໃສ່ເບິ່ງກ່ອນເນາະ. ອ້າວ ຄລິບນີ້ກໍຊິຊຸນລະມຸນເດີພີ່ນ້ອງເດີເນາະ ຈັ່ງໃດຂໍໂທດຂໍອະໄພຄວາມແບບວ່າ ໂດຍ. ຟັງເວລາຜູ້ໃຫຍ່ເພິ່ນບອກນັ້ນ ຈັກບໍ່ ບໍ່ແມ່ນຊິອັນນັ້ນແຫຼະ ນ້າບ່າວບໍ່ໄດ້ມາຢອກໆໄດ້ນີ້ ຈັກບໍ່ ພໍຮ້າຍນ້າບ່າວຮ້າຍໂລດໄດ໋. ອໍ ເສື້ອນ້າບ່າວຄືງາມແທ້ເນາະ. ນັ້ນ ໄປທາງໃໝ່ອີກແລ້ວນີ້ກະ ເອົານີ້ກ່ອນ ນ້າບ່າວຊິເວົ້ານີ້. ເອີຍ ຊິຖາມເລື່ອງການຮຽນເປັນໃດລະ? ເພິ່ນວ່າແນວໃດ ໄດ້ໝາກຫຍັງມື້ນີ້? ຍັງບໍ່ຮູ້ ເພິ່ນສະຫຼຸບວ່າເພິ່ນສອບແລ້ວມື້ໃດບາດນີ້? ມື້ອື່ນ. ມື້ອື່ນ ນີ້ກໍ 26 ແລ້ວຕິ ວັນທີ 28 ແລ້ວ ທັນບໍ່? 27. ຮະ? 27 ແລ້ວ ວັນທີ 28 ກໍບໍ່ໄດ້ຮຽນ ພໍດີແຫຼະພີ່ນ້ອງເນາະ ກະພັກເປັນເດືອນເລີຍ ເປັນເກົ່າມາໃໝ່. ພໍດີແຫຼະເນາະພີ່ນ້ອງ ກໍຊິໄດ້ໄປຕັ້ງເສົາເອກເສົາໂທ. ໃຊ້ຂ້ອຍຄືວ່າມັນຍັງບໍ່ໄດ້ຢູ່ພີ່ນ້ອງ ເບິ່ງກັນເດີ. ຄືມືດໆເນາະ ນະ ງຽບເບິດບາດນີ້ ເຫັນບໍ່? ບອກແລ້ວຢ່າຫຍອກກັນຫຼາຍ. ເອົາ ມື້ວັນທີ 27 ມື້ອື່ນນີ້ແມ່ນສອບເສັງແລ້ວເບິດເລີຍ ແລ້ວກໍຮູ້ຜົນບໍ່? ຮູ້ຜົນວ່າໄດ້ຂຶ້ນຫ້ອງບໍ່ໄດ້ຂຶ້ນເນາະ? ຍັງບໍ່ທັນຮູ້ຢູ່ ແຕ່ເຮົາ ອໍ ບັດມາ ບັດພັກເລີກເຂົ້າຮຽນໃໝ່ຈັ່ງຮູ້. ແມ່ນ ເຂົາຖາມວ່າແບບວ່າຕົວສະຫຼະອະໃນສະກົດຢູ່ໃນອັນນັ້ນນະ ແຕ່ວ່າຕົວ ກ ຕົວ ຄ ນະ 28 ຕົວ. ພະຍັນຊະນະຫັ້ນນະ. ແມ່ນ ເພິ່ນເອີ້ນພະຍັນຊະນະ. ບັດສະຫຼະເດ້ ເພິ່ນເອີ້ນຫຍັງຊັ້ນບັດນີ້? ກໍເອີ້ນສະຫຼະບໍ່ແມ່ນບໍ່? ສະຫຼະກັບພະຍັນຊະນະ. ຕົວສະກົດຕາຍນະ ມັນມີສາມ ສີ່ອັນ ຕົວສີ່ ບໍ່ ບໍ່ ດ ກ ບໍ່ ດ ກ ສະກົດຕາຍ ກ ກ ບ ກ ດ ບ. ເອົາ ໃຜເປັນກໍສອນກັນເດີ ຄືຜູ້ນີ້ເປັນກໍສອນຜູ້ນີ້ ຄືຜູ້ນີ້ເປັນກໍສອນຜູ້ນີ້ ຜູ້ນີ້ເປັນກໍສອນຜູ້ນັ້ນເນາະ. ໂອ້ ຜູ້ນີ້ບໍ່ມີຫວັງຊິເປັນດອກ. ໃສ ມີ ມີ ເປັນ ຍັງຊິບໍ່ເປັນ ລາວຫາກບໍ່ເວົ້າຊື່. ລາວຂຽນເອງ ບັດຕອນສຸດທ້າຍນະ ໜັງສືລາຍນະ ຄູຂຽນໃຫ້ລາວກາຍ ລາວກໍຂຽນເປັນແລ້ວເດ້ ລາວຂຽນເອງ. ຂຽນເປັນແລ້ວເນາະ. ແຖວດຽວ ແຖວດຽວ ຕອນທຳອິດນະ ແຖວດຽວ ແລະ ໃກ້ຊິແລ້ວນະ. ຫັ້ນເນາະ ກໍຄ່ອຍໄປຫຼາຍເນາະ. ໃຊ່ ແຕ່ວ່າບໍ່ເບິ່ງດອກຮູບເຈົ້າໜັງສືທີ່ຂຽນບໍ່? ຂຽນໃຫ້ ບໍ່ ເຮົາບໍ່ຮູ້ເລີຍ ຂຽນໃຫ້ ເຮົາຂຽນຈະຂາໃດຂາໃດ ຜູ້ຂຽນໃຫ້. ເບິ່ງ ປ້າຢູ່ເບິ່ງນະ ປ້າຊິເບິ່ງນະ ປ້າຂໍເບິ່ງແດ່. ໂອ້ ຂຽນ ອັນນີ້ບໍ່ຕົງຊື່ໃນຄູ ເບິ່ງປ້າ ປ້າເບິ່ງກັນ. ເຮົາຈົນອ່ານບໍ່ໄດ້ແບບນີ້ນະ ເຮົາຂຽນຕົງຜິດເລີຍ. ບ້ານສະກີທີ ຄືຕັ້ງໂຮງຮຽນປະຖົມສະກີທີ ເປັນໂຮງຮຽນແຫ່ງໜຶ່ງທີ່ຕັ້ງຢູ່ໃນໃຈກາງບ້ານ ທີ່ຕັ້ງກາງຢູ່ໃຈກາງບ້ານສະກີທີນ. ໂຮງຮຽນແຫ່ງນີ້ມີ ອາຄານ ອາຄານຮຽນ ສອງຫ້ອງ ສອງຫຼັງ ແຕກຕ່າງ ແມ່ນບໍ່ ແຕກຕ່າງ? ເຫັນບໍ່ ເຫັນບໍ່ ເຮົາ ແຕ່ລະຫຼັງ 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 ແລ້ວກະ ມີສອງ ມີສອງຫ້ອງ ສອງຫ້ອງຮຽນ ຫຼັງ ມີສອງຫ້ອງຮຽນ ໃນໜ້າຫ້ອງຮຽນມີ ໜ້າຫ້ອງຮຽນມີຫຼັງ ລົກທຸງ ມີຫຼັກທຸງ. ພະ ອີຫຍັງ ເພິ່ນຂຽນໃຫ້ບໍ່? ແລະ ມີສວນດອກໄມ້ ດອກໄມ້ ດອກມີ ດອກມີ ມີສວນດອກ ມີຫ້ອງ ນ້ຳໜຶ່ງຫຼັງ ມີສອງຫ້ອງ. ເບິ່ງແລະ ນີ້ຄືເລກ 11 ເນາະ ເບິ່ງນີ້ ແລະ 11 ເດ້ ຕົວລອນເດ້ ເຂົາໃສ່ຕົວພໍນີ້ເດ້. ແລະ ຈະໄດ້ຖາມຂ້ອຍ ເປັນແພະແລະນະ. ນີ້ເຮົາຖາມນ້ອງລ້ຽງເດ້ ເຮົາຄິດວ່າແລະ ນີ້ຄືຕົວພໍນີ້ ເຮົາປ່ຽນຕົວພໍແລ້ວເຮົາຖາມນ້ອງລ້ຽງອີກ ຂ້ອຍວ່າແລະ. ເຫັນບໍ່ ໜັງສືຄູອັນນີ້ ທຳບໍ່ໄດ້ບອກແລະ ມັນເຫວ ຊຶ່ງ ເຂົາຂຽນໄວເດ້. ໂຮງຮຽນແຫ່ງນີ້ຫຼາຍ ຫຼາຍໆ ຕ້ອງຄ່ອຍໆເບິ່ງ ແລ້ວກະໜັງສື ຕົວໜັງສືນາຍຄູເນາະ ແບບຟ້າວຂຽນ ເພາະວ່າເພິ່ນສອນຫຼາຍ ຫຼາຍຄົນພີ່ນ້ອງເນາະ ຫຼາຍຫ້ອງພ້ອມ. ນາຍຄູມີຈັກຄົນລະ? ຫຼາຍຄົນຢູ່ໃດ໋ ນາຍຄູຢູ່ບ້ານດົງ. ເພາະວ່າມັນຫຼາຍຫ້ອງເດ້ເນາະ. ເອົາເກັບໄວ້ ເພິ່ນໃຫ້ເອົາໄປເຮັດຫຍັງນີ້? ສຶກສາໃໝ່ ບໍ່ໄດ້ສຶກສາ ເອົາໄປຮຽນ ແລ້ວເຮົາກໍຖິ້ມ ເອົາໄປຂຽນຕາມນີ້. ແມ່ນ ແລ້ວເຮົາກໍຖິ້ມເລີຍ ເຮົາຂຽນແລ້ວເດ້ ເຮົາກໍຕໍ່ບົດໃໝ່ອີກ. ເພິ່ນໃຫ້ຂຽນໃສ່ກະດາດ ເຂົາຂຽນຖ້ວຍຕອນນີ້. ອໍ ອັນນີ້ຂຽນຖ້ວຍບໍ່ນີ້? ໂອ້ ກໍງ່າຍເດ້ເນາະ. ນີ້ນະ ຫັດແຕ່ງ ຫັດແຕ່ງຕົວນີ້ ຫັດແຕ່ງ. ອໍ ນີ້ຄືເພິ່ນແຕ່ງໃຫ້. ແມ່ນ. ຈັກໜ້ອຍກໍຂຽນຖ້ວຍ ຂຽນຖ້ວຍນະງ່າຍ ຫັດແຕ່ງມັນຍາກ ແຕ່ງ ງ່າຍບໍ່ຜ່ານ ງ່າຍແນວໃດບໍ່ຜ່ານ. ບໍ່ ຂ້ອຍນີ້ບໍ່ຜ່ານ ຫັດແຕ່ງ. ຫັດແຕ່ງ ເຈົ້າກະຈຳບົດທ່ອງໄດ້ບໍ່? ຈຳ ເຮົາແຕ່ງເອົາໂຮງຮຽນ ເຮົາວ່າຕັ້ງຢູ່ບ່ອນໃດ ຕັ້ງບ່ອນນັ້ນ ເຮົາວ່າຕັ້ງຢູ່ກາງບ້ານ. ເພິ່ນໃຫ້ໄດ້ຈັກແຖວ? ເຮົາຈະວ່າ 10 ແຖວ ແຕ່ວ່າມັນເຕັມປຶ້ມເລີຍ ບໍ່ເບິ່ງເລີຍ ແຕ່ຂ້ອຍນະເຮັດເອງໝົດເລີຍເດ້. ເພິ່ນໃຫ້ໄດ້ 10 ແຖວພຸ້ນ. ທີ່ໂຕທີ່ຖືກນະ ຂ້ອຍຄິດໄປເອງເລີຍ ເລີຍມັນເສຍເວລາເກີນ. ເພິ່ນຢາກເອົາຕາມ ຄື 12 ແຖວ ຂ້ອຍບໍ່ມີໃຜບອກ ຂ້ອຍກໍເສຍເວລາເກີນ. ໃຜໄດ້ບາດນີ້? ນ້ອງໄຊໄດ້ບໍ່? ນ້ອງໄຊກໍມາຮຽນຢູ່ພີ້ບໍ່? ຄູຂຽນໃຫ້. ເພິ່ນກໍຊ່ອຍແຫຼະເນາະ. ໂອ້ຍ ເພິ່ນກໍຢາກໃຫ້ໄດ້ຂຶ້ນຫ້ອງເບິດ. ອັນນັ້ນແບບວ່າອີຫຍັງ ຄົນໃນເມືອງມາເດ້ ເຂົາຢາກໃຫ້ວ່າ ໂອ້ ນັກຮຽນນີ້ມີແຕ່ຄົນເກັ່ງໆເນາະ ແຕ່ຄູນີ້ເຊັງ ລາວກໍເລີຍບລັອກ ນັກຮຽນຕົວໃດບໍ່ເກັ່ງນະ ລາວຢາກໄດ້ເງິນເດ້. ອ້າວ ຢາກໄດ້ເງິນ. ຄັນເຮົາບໍ່ເປັນນະ ເຂົາວ່າ ເອົ້າ ນາຍຄູນີ້ ສອນນັກຮຽນແນວໃດບໍ່? ເອົ້າ ບາດນີ້ເຂົາກໍໃຫ້ແບບວ່າ ຄັນເຮົາບອກ ເຂົາວ່າ ໂອ້ ນັກຮຽນມີແຕ່ເກັ່ງເນາະ ເອົາຂຶ້ນເລີຍຫ້ອງນີ້ນະ. ໂອ້ ເຂົາເບິ່ງຢູ່ນີ້ ຄູລະ ເອົາເນາະ ມື້ເຊົ້ານີ້ພາກັນມາຈັກໂມງລະ? ໄປຈັກໂມງມື້ເຊົ້ານີ້? ໄປຮຽນນະ 7 ໂມງ. ໂອ້ ທີມງານໄປ 8 ໂມງ ພີ່ນ້ອງ ບໍ່ທັນ. ແລ້ວກະພາກັນເຂົ້າໄປອີກ ກໍເລີຍພາກັນມາສາກແບັດຊະກ່ອນ ພີ່ນ້ອງເນາະ. ເອົາ ມາພີ້ ນ້ອງໃຈດີ ມາພີ້ ນ້າບ່າວຊິໃຫ້ຂອບໃຈທາງອ້າຍເພິ່ນ ຢູ່ຫັ້ນແຫຼະ. ມື້ນີ້ທາງນ້າບ່າວຊື້ອັນວ່າມີນັອດ ແລ້ວກະກະຕິກນ້ຳເອົາໄປໃຫ້ເນາະ. ຕອນນີ້ຍອດນຳນ້າບ່າວຍັງເຫຼືອຢູ່ 6 ແສນ ເອີຍ ຂໍໂທດຂໍອະໄພເນາະ 6,230,000 ເດີເນາະ. ເອົາ ກໍມີແຕ່ຂອບບຸນຂອບຄຸນທາງຄອບຄົວມົນສະແຫວງເດີເນາະ. ທາງນ້າບ່າວເອົາໄປໄວ້ໃຫ້ຢູ່ເຮືອນແລ້ວເນາະ. ດຽວວັນທີ 28 ຫຼັງສອບເສັດປຶບ ແລ້ວກະເລີກງາມຍາມດີ ແລ້ວກະຍົກເສົາບ້ານເລີຍ. ແມ່ນ ຊື້ນັອດ ແລ້ວກະຊື້ກະຕິກນ້ຳເນາະ. ໂດຍ ເອົາ ມີແຕ່ອັນນີ້ ຕັ້ງອົກຕັ້ງໃຈ ຂອບບຸນຂອບຄຸນເພິ່ນເນາະ. ຂອບຄຸນ ຕັ້ງໃຈເດີ ຂອບຄຸນຜູ້ໃຫຍ່ໃຈດີທີ່ຊື້ນັອດ ແລະ ຊື້ກະຕິກມາໃຫ້ລູກໃຫ້ຫຼານ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸເນາະ. ຊິໄປຮຽນບໍ່ບາດນີ້? ເນາະ. ເອົາ ບັດໜ້າໄດ້ຕັ້ງໃຈເດີ ຄອບຄົວອັນ ມົນສະແຫວງເນາະ ໂດຍ ທັງເບິດທັງຄອບຄົວເພິ່ນແຫຼະພີ່ນ້ອງເນາະ. ເອົາ ຖ້າຜິດພາດປະການໃດ ທາງບ່າວເຜິ້ງກໍກາບຂໍໂທດຂໍອະໄພເນາະ ຄອຍບອກຄອຍສອນເອົາພີ່ນ້ອງເນາະ. ໄມ້ກຳລັງອ່ອນນີ້ ກໍວ່າເຮົາໄປໃຊ້ຄວາມຮຸນແຮງ ຫຼືວ່າວາທະແຮງໆໃສ່ນ້ອງໆເພິ່ນນີ້ ມັນກໍຊິໄປເລີຍຫັ້ນນະ. ເຮົາຕ້ອງຄອຍອົບຮົມເອົາເນາະ. ມີບໍ່ ຫຼືຢາກໃຫ້ຮ້າຍ? ບໍ່ຢາກໃຫ້ຮ້າຍເນາະ ຢາກໃຫ້ຮ້າຍແລ້ວກໍພັງແຫຼະເນາະ. ເອົາ ໄປແລ້ວບໍ່? ໂດຍ ຈັກນາທີແລ້ວນີ້ລະ? ຈະໄດ້ໂທລະສັບໃໝ່ 12 ໂມງຊິເຄິ່ງແລ້ວເນາະ. ມີແຕ່ວ່ານ້ອງໃຈດີເດ້. ໄດ້ໂທລະສັບໃໝ່ບໍ່? ໂອ້ ໃຊ່ ໃຫ້ລຸງເພິ່ນເບິ່ງຢູ່ ໃຊ່ຄືເກົ່າ. ໃຊ່ ກົດເບິ່ງຢູ່ລະ ຈັກໂມງລະ? ກົດເບິ່ງລະ ໃຊ້ດີຢູ່ບໍ່? ໄປຊັ້ນ ໄປໂຮງຮ່ຳໂຮງຮຽນບັດນີ້ເນາະ. ໂດຍ ໄປ ດຽວບ່າວຊິສົ່ງຂຶ້ນລົດເນາະ. ຮະ? ໂອ້ຍ ຄືຊິມີແຕ່ແນວເບິດແທ້. ເຄມໃໝ່ບໍ່ມີບໍ່ລະ? ບໍ່ ລົດຜູ້ສາວມີຮອດບັ້ງສູບ ມີຮອດປາກະປ໋ອງ. ເອົ້າ ເຮົາຄືບໍ່ຊື້ອັນນັ້ນເນາະ? ຊື້ເຂົ້າບໍ່? ແມ່ພາໄປກິນກໍບໍ່ໄປ. ເອົາ ບັ້ງສູບ ເພື່ອຄວາມພັກ ບໍ່ແມ່ນ ເພື່ອຄວາມຄັບຂັນເດ້ ເວລາລົດເຮົາຕີນຊອດຕີນຫຍັງ ເຮົາກໍຕ້ອງສູບ. ຕີນຊອດມັນຕ້ອງຈອດໃດ໋ ຈະສູບມັນກໍຮົ່ວຄືເກົ່າແຫຼະ. ແມ່ນ ເວລາລົດເຮົາຕີນ ອັນນ່າ ຕີນແມບນະ. ໄປລະ ໄປ. ເອົາ ເພິ່ນໃຫ້ເຂົ້າຫ້ອງຈັກໂມງບັດນີ້? ບ່າຍ 2 ບ່າຍ 1? ບ່າຍ 2 ບ່າຍ 2 ໄປກໍໄປຫາຢູ່ຮົ່ມຢູ່ເງົາ. 3 ໂມງ. ເຂົ້ານ້ຳກໍບໍ່ພາກິນ ພາໄປກິນກໍບໍ່ໄປ. ຄັກບໍ່ ຄັກ. ລະບ່າວລືມເອົາຄືນ ໃຫ້ເລີຍ ໃສ່ ໂອ້ ໄປຊື້ໃຫ້ລະບ່າວເລີຍ ຊື້ໃຫ້ລະບ່າວເລີຍ. ອໍ ມັນຊິບໍ່ຕົກຄອງບໍ່ລະ? ບໍ່ ຕົກເຮັດຫຍັງຄອງ? ເອົາ ຂອບໃຈ ຂອບໃຈ ໄປ ໄປ ຄືນອນອັນນ່ະ ໄປກໍໄປຫາພຸ້ນແຫຼະ ຮົ່ມເງົາພຸ້ນເດີ ເຂົ້າໃຈບໍ່? ມັກ ມັກເງົາ. ໂດຍ ໄປກ່ອນເດີ ສະບາຍດີ ເດີ ໂດຍ ໂດຍ. ເຫັນຖ້ວຍ ເຫັນຖ້ວຍແຮງມັກນະບ່າວນະ. ມັນງ່າຍເດ້. ໄປ ເມືອບໍ່? ໄປ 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 ມາກັນມາຈັກຄົນຈັກຄັນອັນນີ້ ໃຫ້ເບິ່ງດູ ມັນຄືຈະວ່າຊິເບິດບໍ່ລະບາດ. ໄປ ໄປ. ໄປ ບາດນີ້ ມາ ເອີບ ເອີຍ ຄ່ອຍໄປຄ່ອຍມາ ຕັ້ງໃຈຮ່ຳໃຈຮຽນນະ. ເອົາຜູ້ບໍ່ຍົກ ໂດຍ ໂດຍລະ ຕັ້ງໃຈເອົາເດີ ໂດຍ ໂດຍ ສະບາຍດີ ໄປ ຕັ້ງໃຈເອົາ. ເຮົາຜູ້ດ້ອຍໂອກາດ ບໍ່ມີໂອກາດຮຽນຄືນ້ອງໆເພິ່ນ ເຫັນໃສ່ຊຸດດຳເສື້ອຂາວກະດີໃຈລະພີ່ນ້ອງເນາະ. ໄປ ຄ່ອຍໄປຄ່ອຍມາ. ເກີບກະ ໂອ້ ລືມບໍ່ໃສ່ ບໍ່ມີເກີບຜ້າໃບບໍ່ນະ? ເອົາ ພີ່ນ້ອງເນາະ ກໍໄປລະ ເຮົາພົບພໍ້ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ເຮົາເບິ່ງ ກໍຜິດພາດປະການໃດກໍກາບຂໍໂທດຂໍອະໄພເນາະ ຫຼືວ່າວາຈາໃດບໍ່ສຸພາບ ກໍຂໍໂທດຂໍອະໄພເນາະ. ພົບພໍ້ຄລິບໜ້າພີ່ນ້ອງເນາະ. ຄລິບນີ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປລະພີ່ນ້ອງ ສະບາຍດີເຈົ້າ.